ະບາຍດີພີ່ນ້ອງປ້ອງປາຍອີກແລ້ວມື້ນີ້ ຫອມດອກຈິກຄິດຮອດບ້ານຫຼັງ ຫອມດອກຮັງຄິດຮອດບ້ານເກົ່າ ຫອມດອກຂັດເຂົ້າຄືຊິເຖົ້າບໍ່ເປັນນໍ. ມື້ນີ້ໜຸ່ມບ້ານນາພາເພີນ ມາຣີວິວຕາມເກົ່າຕາມເຄີຍພີ່ນ້ອງ. ມື້ນີ້ມາສວນຫຍ້າ ສວນມັນ ຕົວະ ຈັກສວນມັນຈັກສວນຫຍ້າ ປົນກັນໄປວ່າຊັ້ນ. ມື້ນີ້ມາເສຍຫຍ້າເດີພີ່ນ້ອງ ນີ້ມາເສຍຫຍ້າ ຂີ້ຄ້ານແດ່ຈັກໜ້ອຍ ມື້ນີ້ໄດ້ໜ້ອຍດຽວ ບໍ່ເອົາຫຼາຍ ເອົາໜ້ອຍໆ ພໍຫອມປາກຫອມຄໍ ຫຍ້າກູຊິແລ້ວບໍ່ແລ້ວບາດນີ້. ມົວແຕ່ຫຼິ້ນໂທລະສັບຢູ່. ເອົ້າ ຝາກພີ່ນ້ອງເດີ FC ກົດຕິດຕາມ ກົດໄລ ກົດແຊ ຊ່ອຍມາເບິ່ງສວນຫຍ້າພີ່ນ້ອງ. ເຄືອອີສັງວະນີ້ ມັນລຸກທຸງຖ້ວຍຕົວນີ້ ເຄືອຕົດໝູຕົດໝາ ກະທຶກນຶກນອງບາດນີ້. ນີ້ມາເບິ່ງນີ້ ເຄືອອີຫຍັງນັ້ນທາງພີ່ນ້ອງ ເຂົາເອີ້ນເຄືອອີສັງລະນີ້ ນີ້ ເຄືອນີ້ ນີ້ ເຄືອນີ້ ຂະໜາດແຜ່ເດ້ເຄືອນີ້ ບໍ່ຈັກລາຍເຄືອນີ້. ສວນຫຍ້າ ສວນຫຍ້າພີ່ນ້ອງ ສວນຫຍ້າ ສວນມັນປົນກັນ. ເອົາ ແມງກະເບືອກະຫຼິ້ນ ເອົາ ບິນ ຜີເສື້ອ ຜີເສື້ອເຂົາເອີ້ນ ບິນ ຊົມລົມທຳມະຊາດ ຢູ່ແຄມເດີ່ນໂຮງຮຽນພີ່ນ້ອງ ບ້ານດົງຊວງ ເມືອງເລົ່າງາມ ແຂວງສາລະວັນ. ນີ້ ລົງມານີ້ກໍຄ່ອຍລົງມາພຸ້ນ ເປັນຄ່ອຍເປັນດອຍ ລົງໄປພຸ້ນກໍຂົວ. ອັນນີ້ສາຍຫຍັງວະ? ສາຍສະລິງ ໝູເຮັດອີສັງລະນີ້? ໂອ້ ສາຍໄຟ ຄິດວ່າສາຍສະລິງ ມັນຊິເຈາະຖ້ຳ. ເອົ້າ ຊົມວິວ ຊົມວິວພີ່ນ້ອງ ລົມ ໂອ້ ລົມເຢັນໆ ໃບໄມ້ພັດຍວງນວງຢູ່ ລົມເຢັນ ລົມເຢັນ ລົມເຢັນດີຕາມທຳມະຊາດ. ມັນບໍ່ເຢັນປານໃດແລ້ວນີ້ ແດດຮ້ອນເນາະ ແດດຮ້ອນ ແດດຮ້ອນ ກຳລັງຊິຂຶ້ນພີ່ນ້ອງ 11 ໂມງ 11 ໂມງປາຍແລ້ວນີ້ 11 ໂມງປາຍ ຈັກໜ້ອຍກໍຂຶ້ນແລ້ວ. ອ້າວ ເສຍຫຍ້າບໍ່ເບິດພຸ້ນ ຍັງບັກຫຼາຍ ປະໃຫ້ເພິ່ນປົງ ອີ່ໂຕນເພິ່ນ ອີ່ໂຕນເພິ່ນ ໃຫ້ເພິ່ນໄດ້ເບ້ຍໄດ້ແນວນະ ປີໜ້າຢ້ານບໍ່ມີ ມັນຊິເບິດ. ໃຫ້ເພິ່ນມື້ນີ້ມາເສຍຫຍ້ານີ້ພີ່ນ້ອງ ມັນກໍປະມານນີ້ລະ ມັນກໍປະມານນີ້ລະ ນີ້ຫຍ້າມັນ ໂອ້ ລົມເຢັນໆ ພັດ. ຕິດຕາມຊົມຕອນຕໍ່ໄປ ເບິ່ງວ່າຊິມີຄລິບອີ່ຫຍັງມາຖ່າຍໃຫ້ເບິ່ງພີ່ນ້ອງ ຖ່າຍເລັກໆນ້ອຍໆ ຖ່າຍບໍ່ຫຼາຍ ຖ່າຍໜ້ອຍໆ. ມັນກໍແຮ່ງຕາຍ ແຮ່ງໄປຫຼົກຫຍ້າ ມື້ນີ້ກໍໄປຫຼົກຖືກມັນອີກ ຫ່ຽວລົງໄປອີກແລ້ວນີ້ ລຳນີ້ ຫ່ຽວລົງໄປອີກແລ້ວ ຫຼົກຖືກຍອດມັນ ກົກມັນ ຫຼົກຫຍ້າໄປຖືກຫຼົກມັນ ຫຼົກມັນໄປຖືກຫຼົກຫຍ້າ ເອົາ ປົນກັນ. ນີ້ລະ ທຳມະຊາດບ້ານເຮົາພີ່ນ້ອງ. ເອົາ ອົດສາເຍືອນກິນຂີງຕາງຂາພີ່ນ້ອງເອີຍ ອົດສາເຍືອນກິນຂາຕາງຂີງ ອົດສາເຍືອນກິນລິງຕາງກະຕ່າຍ ອົດສາເຮັດໄຮ່ອ້ອຍສ່ຳພໍໄຮ່ໝາກໂມ ເພິ່ນວ່າເນາະ. ໝາກໂມກໍມີເດ້ນີ້ ໝາກໂມມີເຄືອໜຶ່ງພີ່ນ້ອງ ຍ່າງເບິ່ງເຄືອໝາກໂມ ຈັກມາແຕ່ໃສລະ ຈັກມາແຕ່ກົ້ນຂີ້ໄກ່ກໍບໍ່ຈັກນີ້. ນີ້ໝາກໂມໝົດເຄືອເລີຍບາດນີ້ ກຳລັງດອກພີ່ນ້ອງ ກຳລັງດອກ ກຳລັງດອກ. ນີ້ໝາກແລ້ວ ມີໝາກໜຶ່ງນີ້ ໝາກໜຶ່ງນີ້ ໃສລະໝາກມັນ? ນີ້ໝາກນ້ອຍໆນີ້ ໝາກແລ້ວ ໝາກແລ້ວ. ນີ້ກຳລັງເຄືອມັນ ອົດສາເຍືອນກິນຂີງຕາງຂາພີ່ນ້ອງ ອົດສາເຍືອນກິນຂາຕາງຂີງ ອົດສາເຍືອນກິນລິງຕາງກະຕ່າຍ ອົດສາເຮັດໄຮ່ອ້ອຍສ່ຳພໍໄຮ່ໝາກໂມ ອົດສາກິນເຂົ້າໂຈ້ສ່ຳຫາເຂົ້າເປືອກມັນໝົກ ອົດສາດຳນາໂນນສ່ຳຫາຝົນມາພໍ້ພີ່ນ້ອງ. ເອົາ ຝາກກົດຕິດຕາມ ກົດໄລ ກົດແຊເດີພີ່ນ້ອງເດີ. ຂໍຂອບໃຈ ຂໍຂອບໃຈ. ນີ້ ຂອບໃຈ ຂອບໃຈ. ເອົາ ແຄ່ນີ້ລະ.